ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ຊຶ່ງຈະມາລົງເລິກໃນມາດຕາ 165 ຄວາມຮັບຜິດຊອບຂອງຜົວເມຍຕໍ່ໜີ້ສິນ. ຜົວເມຍ ຫຼື ຝ່າຍໃດໜຶ່ງຕ້ອງຮັບຜິດຊອບຕໍ່ໜີ້ສິນໃນກໍລະນີດັ່ງນີ້: ໜຶ່ງ ຜົວ ແລະ ເມຍໄດ້ພ້ອມກັນສ້າງໜີ້ສິນ. ສອງ ຜົວ ຫຼື ເມຍໄດ້ສ້າງໜີ້ສິນແຕ່ຝ່າຍດຽວ ເພື່ອນຳມາໃຊ້ຈ່າຍໃນຄອບຄົວ. ສາມ ຜົວ ຫຼື ເມຍໄດ້ສ້າງໜີ້ສິນແຕ່ຝ່າຍດຽວ ເພື່ອຜົນປະໂຫຍດສ່ວນຕົວຂອງຜູ້ກ່ຽວ. ໃນກໍລະນີນີ້, ຖ້າຫາກຜົວ ຫຼື ເມຍຫາກໄດ້ເອົາເງິນຂອງຕົນ ຫຼື ສິ່ງຊຸມສ້າງໃຊ້ແທນໜີ້ສິນນັ້ນ, ກໍມີສິດໄດ້ຮັບການທົດແທນຄືນຕາມກົດໝາຍ. ສຳລັບໜີ້ສິນທີ່ສ້າງຂຶ້ນພາຍຫຼັງທີ່ຜົວເມຍໄດ້ແຍກກັນຢູ່ ເພື່ອຜົນປະໂຫຍດຂອງຄອບຄົວ ຫຼື ໂດຍມີການຕົກລົງເຫັນດີນຳກັນນັ້ນ, ຜົວເມຍຕ້ອງຮັບຜິດຊອບຮ່ວມກັນ. ຖ້າຫາກໜີ້ສິນທີ່ສ້າງຂຶ້ນເພື່ອຜົນປະໂຫຍດສ່ວນຕົວ ໂດຍບໍ່ມີການຕົກລົງເຫັນດີນຳກັນ, ໃຫ້ຜົວ ຫຼື ເມຍທີ່ໄດ້ສ້າງໜີ້ນັ້ນຮັບຜິດຊອບເອົາເອງ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 165 ທີ່ໄດ້ກຳນົດກ່ຽວກັບຄວາມຮັບຜິດຊອບຂອງຜົວ ຫຼື ເມຍຕໍ່ໜີ້ສິນທີ່ໄດ້ກໍ່ຂຶ້ນ, ບໍ່ວ່າທັງໃນເວລາທີ່ຢູ່ຮ່ວມກັນ ຫຼື ໃນເວລາທີ່ແຍກກັນຢູ່ເນາະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ ກໍເພື່ອກຳນົດຂອບເຂດຄວາມຮັບຜິດຊອບຂອງຜົວເມຍ ຕໍ່ກັບໜີ້ສິນໃນແຕ່ລະກໍລະນີທີ່ຍັງເປັນຜົວເມຍກັນ. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້ເນາະ. ແລະ ຕໍ່ມາຕົວຢ່າງທີໜຶ່ງເນາະ, ໂຕນີ້ຖືວ່າເປັນກໍລະນີຂອງວັກທີໜຶ່ງເນາະ. ກ ແລະ ຂ ເປັນຜົວເມຍກັນ, ທັງສອງໄດ້ພ້ອມກັນກູ້ຢືມເງິນ ຫຼື ຊັບນຳ ຂ ເພື່ອມາໃຊ້ຈ່າຍໃນຄອບຄົວ. ກໍລະນີນີ້ ກ ແລະ ຂ ມີຄວາມຮັບຜິດຊອບຮ່ວມກັນໃນການໃຊ້ແທນໜີ້ສິນນັ້ນນະ. ແລະ ຕໍ່ມາຕົວຢ່າງທີສອງ ກ ແລະ ຂ ເປັນຜົວເມຍກັນ, ກ ຜູ້ເປັນຜົວໄດ້ໄປກູ້ຢືມເງິນນຳ ຂ ເພື່ອມາໃຊ້ຈ່າຍເປັນການສ່ວນຕົວຂອງ ກ ເອງ. ເມື່ອຮອດກຳນົດເວລາສົ່ງຄືນ, ກ ບໍ່ມີຄວາມສາມາດໃຊ້ແທນຄືນໃຫ້ ຂ. ດັ່ງນັ້ນ ກ ຈຶ່ງມາເອົາເງິນຂອງຄອບຄົວທີ່ເປັນສິ່ງຊຸມສ້າງໄປໃຊ້ແທນໜີ້ສິນໃຫ້ ຂ. ກໍລະນີນີ້ ຂ ຜູ້ເປັນເມຍມີສິດທວງໃຫ້ ກ ຕ້ອງໄດ້ທົດແທນຄືນໃຫ້ຄອບຄົວຕາມກົດໝາຍ. ໂຕນີ້ຖືວ່າເປັນຕົວຢ່າງທີສອງ. ແລະ ຕໍ່ມາຕົວຢ່າງທີສາມ ກ ແລະ ຂ ເປັນຜົວເມຍກັນ, ກ ໄດ້ກູ້ຢືມເງິນ ແລະ ສ້າງໜີ້ສິນເພື່ອຜົນປະໂຫຍດຂອງຕົນແຕ່ຝ່າຍດຽວ. ກ ຕ້ອງໃຊ້ແທນໜີ້ສິນດ້ວຍເງິນ ຫຼື ນຳໃຊ້ສິ່ງຊຸມສ້າງທີ່ເປັນພູດຂອງຕົນເທົ່ານັ້ນໃຊ້ແທນໜີ້ສິນ. ຖ້າ ກ ໃຊ້ໜີ້ຄືນດ້ວຍເງິນ ຫຼື ຊັບສິນທີ່ໄດ້ມາໃນເວລາແຕ່ງງານ, ຂ ມີສິດໄດ້ຮັບການທົດແທນຄືນຈາກ ກ ເນາະ. ໂຕນີ້ເປັນຕົວຢ່າງທີສາມ. ແລະ ຕໍ່ມາຕົວຢ່າງທີສີ່ນະ, ກໍລະນີທີ່ເປັນວັກສອງນະ. ກ ແລະ ຂ ເປັນຜົວເມຍກັນ ໄດ້ແຍກກັນຢູ່, ແຕ່ຝ່າຍໃດຝ່າຍໜຶ່ງໄປກູ້ຢືມເງິນ ຫຼື ຊັບນຳ ຂ ເພື່ອມາໃຊ້ຈ່າຍໃຫ້ລູກເປັນທຶນການສຶກສາ, ທັງສອງມີຄວາມຮັບຜິດຊອບຮ່ວມກັນໃນການໃຊ້ແທນໜີ້ສິນດັ່ງກ່າວເນາະ. ໂຕນີ້ຖືວ່າເປັນກໍລະນີທີ່ວ່າຍົກໃນວັກທີສອງເນາະ ຂອງມາດຕາ 165 ນະ. ແລະ ໂຕນີ້ຖືວ່າເປັນທັງສາມຕົວຢ່າງປະກອບໃສ່ມາດຕາ 165 ນະ. ສະນັ້ນ ການເຜີຍແຜ່ມາດຕາ 165 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້. ຂໍຂອບໃຈ.